ອີພໍ່ອີແມ່ເອີຍ ສົດໆຮ້ອນໆ ໝາກເຫັບຕົກຢູ່ວຽງຈັນ ຈະເບິ່ງ ລົດຂ້ອຍແຕກໝຸ່ນເບິດເລີຍ ແຖມບໍ່ພໍ ຈອດໄວ້ຢູ່ນອກອີກໄດ໋ຫັ້ນນະ ສີ່ຄັນ ບໍ່ຮູ້ວ່າມັນຊິລອດ ຫຼືມັນຈັ່ງໃດ. ປ້າ ສູ ຢາກໄຫ້ ຄັ້ງແລກຂອງຊີວິດທີ່ຂະໜາດນີ້ ແລ້ວເຮືອນສອງບ່ອນ ແລ້ວເຮືອນຊິເປັນແນວໃດ? ຍັງບໍ່ທັນຮອດເຮືອນເທື່ອ ອັນນີ້ຍັງຮອດແຕ່ກາງທາງ. ປ້າ ໂອ້ຍ ແຮງທຸກແຮງຊ້ຳເນາະ. ເບິ່ງແມ່ພວກເຈົ້າເອີຍ ເຮືອນຂ້ອຍໝົດເລີຍ. ບໍ່ມີເລີຍ ບໍ່ມີຫຍັງເລີຍ ບໍ່ເຫຼືອຫຍັງເລີຍແລ້ວ. ພີ່ນ້ອງເອີຍ ໝາກເຫັບເນາະ ຕົກລົງມານະ ຊ່ຳລູກຊ່ຳນີ້ແຫຼະ ມັນຕົກລົງມານະ. ນີ້ ໂດຍ ໂປະເປະ ໂປະເປະ ໂປະເປະໃສ່ເຮືອນຄົນນະ ພີ່ນ້ອງເອີຍເນາະ. ໝາກເຫັບຕົກມາ ນີ້ເປັນໝາກໃຫຍ່ເລີຍ ໝາກເຫັບ ຕົ້ນໂລດ. ເຮັດຈັ່ງໃດຄືວ່າໄກ່ໃຕ້ນ້ຳ? ກະຄືເຮົາເອົານ້ຳໃສ່ເທິງໆ ໃຫ້ມັນຊຶມລົງໄປຂ້າງລ່າງຊີ້ນະ. ເອົານ້ຳໃສ່ເທິງໆ ເອົ້າ ມັນຊິສຸກບໍ່? ດຽວຖ້າເບິ່ງ ຖ້າເບິ່ງ ດຽວຊິສາທິດໃຫ້ເບິ່ງດອກ. ໂອ້ ເຄີຍໄດ້ຍິນແຕ່ວ່າໄກ່ໃຕ້ນ້ຳ ໃຕ້ນ້ຳ ພີ່ນ້ອງເອີຍ ຍັງບໍ່ໄດ້ເຄີຍເຫັນວິທີການເຮັດຈັກເທື່ອ. ອັນນີ້ນະ ເຮົາບໍ່ໄດ້ໃສ່ເລີຍນ້ຳນີ້. ບໍ່ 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 ບໍ່ໃຫ້ມີນ້ຳຈະດີເລີຍ. ບໍ່ ບໍ່ ກະຖາມວ່າມີບໍ່ ກະມີນ້ຳລ້າງຄົກເຮົານີ້ແຫຼະ ພໍໃຫ້ນ້ຳນົວ. ໂດຍ ອັນນີ້ກະພໍດີເລີຍພີ່ນ້ອງ ໝໍ້ເຈາະເລີຍນີ້. ໂທ້ ເອີຍ ພີ່ນ້ອງ ເບິ່ງຊິ ໄປ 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 ໂອ້ ນີ້ ໂຕນີ້ໄດ້ຢູ່ ສູດຢູ່ ນ້ຳມັນຢູ່ເທິງ. ໂດຍ ມັນຊິຊຶມລົງໄດ້ແນວໃດ? ເອົ້າ ມັນອາຍຄວາມຮ້ອນເດ້ ອາຍຄວາມຮ້ອນແບບວ່າມັນປະທະຂຶ້ນມາແລ້ວມັນ ປະທະຂຶ້ນມາແລ້ວມັນເຈີນ້ຳອັນນີ້ແລ້ວມັນທ້ອນລົງໄປເນາະ. ໄກ່ລອຍນ້ຳນີ້ກໍຍັງບໍ່ເຄີຍເຫັນເທື່ອນະ ໄກ່ລອຍນ້ຳ. ເຄີຍຢູ່ ບໍ່ ໄກ່ລອຍນ້ຳ ເຮົາໂຍນລົງ ມັນກໍລອຍແລ້ວແຫຼະໄກ່. ລຸກໜ້ອຍບໍ່? ເອົ້າ ລຸກກຸກກົວອີກແລ້ວພີ່ນ້ອງເອີຍ ທາງນີ້ເນາະ ເຮັດຫຍັງກິນອີກເດ້ອັນນີ້ເນາະ ມື້ນີ້. ວ່າ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເອີຍ. ກຳລັງວ່າຊິເຮັດ ອັນວ່າ ອັນນີ້ເດ້ ພະຈັນ ໄກ່ໃຕ້ນ້ຳ ໄກ່ໃຕ້ນ້ຳ. ໂດຍ ໄກ່ໃຕ້ນ້ຳ ພີ່ນ້ອງເອີຍ. ວ່າ ໂອ້ ສູດລຸງເຮີມ ນີ້ ລຸງເຮີມ. ຄືນນີ້ໄດ້ຮັບປະທານສູດບ່າວຍາວຕິ? ສູດບ່າວຍາວຮຽບຮ້ອຍໄປແລ້ວມື້ຄືນນີ້ ພີ່ນ້ອງເອີຍ. ຢາກມາຂໍສູດ ຍັງສຽງດີ ສຽງກັບມາຄືເກົ່ານີ້ ເຮັດແນວໃດນີ້? ສຽງຫາຍແລ້ວນີ້. ໂອ້ ອັນນີ້ຕ້ອງໄປຫາໝໍຢູ່ຄລີນິກເດີ. ໄປເວົ້ານຳເຂົາໂລດ. ໂອ້ຍ ພີ່ນ້ອງເອີຍ ສຽງແຫບມະຫາສະເໜ່ບາດນີ້. ໂດຍ ເນາະ ມັນກໍສຽງແຫບຄືກັນ. ໂອ້ ພິກແກງເຮົາຕ້ອງໃສ່ມັນເຖິງຈິງໆ ນີ້ໄດ້ ມັນຈັ່ງ ນີ້ ໂອ້ ທາງບ່າວເຜິ້ງ ບ່າວເຜິ້ງເພິ່ນໄປເຕີມ ແມ່ນວ່ານ້ຳກ້ອນ ພີ່ນ້ອງເອີຍເນາະ. ຄິດເຫັນນ້ຳກ້ອນໄປຊີ້ ແລ້ວກໍຄິດເຫັນນັ້ນວ່າ ປ້າ ເຈົ້າເບິ່ງຂ່າວ ເບິ່ງຂ່າວຢູ່ບໍ່? ໂອ້ ອັນຂ່າວໝາກເຫັບຕົກແລ້ວບໍ່? ແມ່ນ. ເບິ່ງ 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 ບໍ່ຈັນ ເອີຍ ພີ່ນ້ອງເອີຍ ເຮືອນຊານບ້ານຊ່ອງ ພໍ່ແມ່ພີ່ນ້ອງທາງວຽງຈັນເນາະ ພີ່ນ້ອງເນາະ ຖືວ່າໜັກໜ່ວງໃນເທົ່າທີ່ເກີດມາ. ໂດຍ ບໍ່ເຄີຍເຫັນ ບໍ່ເຄີຍພໍ້. ນີ້ພີ່ນ້ອງເອີຍ ປະມານ ໂອ້ຍ ອັນນີ້ກວ່າເດ້ນີ້ເນາະ ໃຫຍ່ກວ່າເດ້ນີ້ນະ. ອໍ ພີ່ນ້ອງເອີຍ ໝາກເຫັບເນາະ ຕົກລົງມານະ ຊ່ຳລູກຊ່ຳນີ້ແຫຼະ ມັນຕົກລົງມານະ. ນີ້ ໂດຍ ໂປະເປະ ໂປະເປະ ໂປະເປະໃສ່ເຮືອນຄົນນະ ພີ່ນ້ອງເອີຍເນາະ. ຢູ່ຫ້ອງນ້ຳ. ສະບາຍດີເຈົ້າ. ເຈົ້າເນາະ ເຮັດດີເດ້ ເຮັດດີເດ້. ບໍ່ລ້າງ ລ້າງ ບໍ່ ແລ້ວ ຂ້ອຍລ້າງຮຽບຮ້ອຍ. ມັນຈຶ່ງ ກ້ອນໂລດບໍ່? ບໍ່ຕ້ອງລ້າງ ມັນຈຶ່ງແຊບ ເພິ່ນວ່ານະ. ໂອ້ ຂ້ອຍລ້າງຫຼາຍນ້ຳແລ້ວວ່າຊັ້ນ ລ້າງ. ເອົາເບິ່ງ ເບິ່ງ. ໂອ້ຍເນາະ. ໄປລ້າງແດ່ ກະປຸບກະພາບ. ເອົາມາ ເອົາລ້າງກາເຟໃຫ້ເພິ່ນແດ່. ສຽງແຫບພີ່ນ້ອງເອີຍ. ອົບດົນໆບໍ່? ເມື່ອຍເດ້ເນາະ. ມັນເປັນກ້ອນ. ຕ້ອງເອົານ້ຳໃສ່ກ່ອນບໍ່? ບໍ່ ບໍ່ ບໍ່ເປັນຫຍັງ ດຽວຫາທີ່ກິນເພິ່ນກໍຈະໄດ້. ອັນນີ້ເປັນເຄື່ອງຄຽງພີ່ນ້ອງເອີຍເນາະ ທີ່ລຸງເຮົາຈັດສັນ ມີຕະໄຄເນາະ ຜັກຫົວຫອມເນາະ ແລ້ວກໍກະທຽມ ພີ່ນ້ອງເອີຍ ຂ່າ ພິກ ພິກແດງ ພິກແດງຈິນດາກັບພິກແຫ້ງ ພິກສົດ ພິກແດງເນາະ. ໂອ້ ພີ່ນ້ອງເອີຍ ບໍ່ແຊບໃຫ້ມັນດູໄປ ຫອມພີ່ນ້ອງເອີຍ ຄ້າຍໆຊິອົບໝູອົບໝາຕະກີ້ເນາະ. ອົບໝູ. ອົບໝູ. ອົບ ອົບ. ແມ່ນເນາະ. ນ້ອຍຂ້ອຍກໍກິນກັນໄດ້ວ່າຈັ່ງໃດ. ແມ່ນ ແຕ່ສະໄໝປະມານ 10 11 ປີນີ້ ບ່າວຈັນກິນຢູ່ພີ່ນ້ອງເອີຍ ໝາເນາະ. ອັນນີ້ກະເວົ້າກັນຕົງໆນີ້ແຫຼະ ແຕ່ຄາວແຕ່ກ່ອນ ດ້ວຍຄວາມຫາຢູ່ຫາກິນຍາກເນາະ. ແມ່ນ. ໄດ້ຊີ້ນໝູຊີ້ນໝາມານີ້ກໍ ໂອ້ ຖືວ່າອາຫານຊັ້ນເລີດເດ້. ຄັນວ່າໄດ້ ຄັນວ່າຕອນສອງຕອນນີ້ກໍປີ້ງ ແລ້ວກໍຕຳເນາະ. ແມ່ນ ແຈ່ວເນາະ. ແມ່ນ ອັນນີ້ກໍບອກຄວາມຈິງພີ່ນ້ອງເອີຍເນາະ ບໍ່ໄດ້ໂກຫົກຕົວເອງເນາະ. ພື້ນຖານເຮົາມາແບບໃດ. ແມ່ນ ເຮົາກິນເນາະ ແຕ່ກ່ອນເນາະ ແຕ່ວ່າກໍຢ່າມາດົນແລ້ວ. ຢ່າມາຫຼາຍສິບປີແລ້ວຂ້ອຍນະ. ຕັ້ງແຕ່ສະໄໝ ກໍຂ້ອຍຊິຢ່ານັ້ນ ຮູ້ວ່າເປັນຫຍັງ ມັນເບື່ອ. ໄປເຮັດອັນນ່າ ເມນູທີ່ວ່າດິບຫັ້ນນະ. ໂດຍ ໂດຍ ໂດຍ. ເອົາໃສ່ຕ້າເລືອດບໍ່ ເພິ່ນເອີ້ນນະ. ຕ້າເລືອດ. ກິນມາໂລດ ອ້າໂທ້ ອ້ວກແຕກອ້ວກແຕນພີ່ນ້ອງເອີຍ ເນາະ. ຈາກຫັ້ນມາກໍເປັນໂລກທີ່ວ່າເບື່ອໝາມາເລີຍ ບໍ່ກິນເລີຍບາດນີ້ເນາະ. ເຫັນເປັນໂຕຍ່າງກາຍ ຊິຢາກຮ້າຍບໍ່ຊຸມ. ແມ່ນ ບໍ່ກະລ້ຽງຢູ່ວ່າກໍໄດ້. ເຮືອນເຈົ້າລ້ຽງຢູ່ເນາະເຈົ້າເນາະ. ແມ່ນ ລ້ຽງຢູ່ພີ່ນ້ອງ. ເຮືອນຂ້ອຍບໍ່ລ້ຽງເລີຍ ເຮືອນຂ້ອຍບໍ່ແມ່ນວ່າຫຍັງດອກພີ່ນ້ອງເອີຍ ລຸງນະ ເວລາມັນຕາຍແລ້ວແບບດູໂຕນຊາດມັນດຸຢູ່ ມັນຕ້ອງຕາຍ ແຕ່ວ່າເວລາມັນເປັນຫັ້ນເປັນນີ້ມາຊີ້ນະ ວ່າຈັ່ງດູໂຕນຊີ້ນະ. ແບບວ່າເຮົາປູກຝັງອັນນັ້ນເນາະ. ແມ່ນ ເລືອກຊິບໍ່ລ້ຽງດີກວ່າ. ເວລາມັນ ໄກ່ຕົວໜຶ່ງຂ້ອຍກໍບໍ່ໄດ້ລ້ຽງຢູ່ເຮືອນຂ້ອຍນະ ວ່າຈັ່ງໃດ. ຂະໜາດວ່າບໍ່ລ້ຽງໝາຢູ່ເຮືອນ ຮອດຢູ່ເຈັດແປດໂຕ. ມີຢູ່ໄກ່ ມີຢູ່ໝານະ ມີ ແຕ່ວ່າມີ ຂໍລ້ຽງແຕ່ໝາແຫຼະ ແມວໄກ່ນີ້ບໍ່ລ້ຽງ. ເພາະວ່າໝາເຮືອນພໍ່ນ້ອງເປວ ເຮືອນເຂົາແມ່ເຖົ້າໃຫຍ່ມານອນຢູ່ຫັ້ນເບິດ. ເປັນປຶ້ງຢູ່ຫັ້ນ. ອັນນີ້ກໍໄກ່ມາພໍ່ນ້ອງຕົວຈິງເພິ່ນນັ້ນວ່າ. ເພິ່ນເອົາໃຫ້ບໍ່? ໂດຍ. ໂອ້ ຜູ້ຍັງໂຄ້ງຢູ່ພີ່ນ້ອງເອີຍ ເລັບເນາະ. ໂດຍ. ເລັບເພັດຊະຄາດ. ເລັບເພັດຊະຄາດ. ເຮັດຈັ່ງໃດຄືວ່າໄກ່ໃຕ້ນ້ຳ? ກໍຄືເຮົາເອົານ້ຳໃສ່ເທິງໃຫ້ມັນຊຶມລົງໄປຂ້າງລ່າງຊີ້ນະ. ເອົານ້ຳໃສ່ທາງເທິງ ເອົ້າ ມັນຊິສຸກບໍ່? ດຽວຖ້າເບິ່ງ ຖ້າເບິ່ງ ດຽວຊິສາທິດໃຫ້ເບິ່ງດອກ. ໂອ້ ເຄີຍໄດ້ຍິນແຕ່ວ່າໄກ່ໃຕ້ນ້ຳ ໃຕ້ນ້ຳ ພີ່ນ້ອງເອີຍ ຍັງບໍ່ໄດ້ເຄີຍເຫັນວິທີການເຮັດຈັກເທື່ອ. ອັນນີ້ນະ ເຮົາບໍ່ໄດ້ໃສ່ເລີຍນ້ຳນີ້. ບໍ່ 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 ບໍ່. ບໍ່ໃຫ້ມີນ້ຳຈະນີ້ເລີຍ. ບໍ່ ບໍ່ ກະຖາມວ່າມີບໍ່ ກະມີນ້ຳລ້າງຄົກເຮົານີ້ແຫຼະ. ພໍໃຫ້ນ້ຳນົວ. ໂດຍ. ອັນນີ້ກະພໍດີເລີຍພີ່ນ້ອງ ໝໍ້ເຈາະເລີຍນີ້. ໂທ້ ເຮີ້ຍ ພີ່ນ້ອງເອີຍ ເນາະ. ກະວ່າຍັງອີກກວ່ານີ້ນີ້ແມ່ນລາວກະຊິໃສ່ເບິດຄືເກົ່າ ພີ່ນ້ອງເອີຍ. ໂດຍ. ອັນນີ້ດີເທົ່າມັນເບິດແລ້ວ. ໂອ້ຍ ເຈົ້າເຊື່ອຂ້ອຍໂລດນະ. ອັນນີ້ໜ້ອຍໜຶ່ງ ເຫຼືອສ່ຳນີ້ ຄັນວ່າມີເປັນຖົງກໍໃສ່ເປັນຖົງໄດ້ນີ້ກໍໄດ້ ເນາະ. ນ້ຳຕານນີ້ບໍ່ຫຼາຍປານໃດເນາະ. ມື້ຄືນນີ້ຢາກຫວານຢູ່ ບ່າວຍາວເຮັດ ພີ່ນ້ອງເອີຍ. ນ້ຳຕານຊາຍມັນກະຍາກ ປະມານນີ້ພໍ. ຮ້ອນອີ່ຫຼີເນາະ ເອົາຂະໜາດນີ້ເນາະ. ແມ່ນ ສຽງຕັດຫຍ້າແບບຊີ້ ຄິດເຫັນຢູ່ຝັ່ງໄທ ພີ່ນ້ອງເອີຍເນາະ. ເຮົາເຮັດຢູ່ງານສວນງານຫຍັງ ກ້ວຍສວນຫຍັງເນາະ. ເພິ່ນຕັດຕາມຮ່ອງນ້ຳ ພີ່ນ້ອງເອີຍເນາະ. ສຽງແບບນີ້ແຫຼະ ຕອນຢູ່ຄອງ 11 ຄອງ 12 ຕະກີ້ ລຳລູກກາ ພີ່ນ້ອງເອີຍ. 12 ອົງສາມື້ນີ້. ເປັນນົວຂະໜໍ. ນ້ຳຕານ ລົດ ນ້ຳມັນຫອຍເນາະ. ແມ່ນແລ້ວ. ເອົາລົດຈັດໃຫ້ໜ້ອຍໜຶ່ງເນາະ. ໂອ້ ມັນຈັ່ງຈ້ຳເຂົ້າໜຽວຮ້ອນໆ. ຄັກແທ້ ຖືກປາກບ່າວເຜິ້ງໄດ໋ ມື້ຄືນນີ້ພີ່ນ້ອງເອີຍເນາະ. ປ້າລຸງເພິ່ນວ່າ ໂອ້ຍ ບ່າວເຜິ້ງເອີຍເນາະ ເຂົ້າສີ່ຫ້າກະສອບນັ້ນ ຄືຊິເບິດຍ້ອນເຈົ້າຫັ້ນແຫຼະ ກິນເຂົ້າຄັກອີ່ຫຼີວ່າຊັ້ນ ພີ່ນ້ອງເອີຍ. ເປັນຄັ້ງແລກທີ່ບ່າວຈັນຖ່າຍທີມງານນອນມື້ຄືນນີ້ ພີ່ນ້ອງເອີຍ ມື້ເຊົ້ານີ້ເນາະ ເພິ່ນກໍວ່າເຫັນໄດ້ອົບອຸ່ນ ເພິ່ນວ່າເນາະ ນອນກັນລ້ຽງຫຼາຍ. ເຝົ້າກອງບຸນຕິ. ໃຫ້ກໍນອນເຝົ້າກອງບຸນ ພີ່ນ້ອງເອີຍ. ຈຸ້ມພາກັນນັ່ງກິນ ເຫັນວ່າເຂົ້າແລ້ວ ເພິ່ນບໍ່ໄດ້ວ່າຫຍັງໃດ ເພິ່ນວ່າຈຸ້ມຫຼິ້ນໄຮໂລ. ໂອ້ຍ ໃຫ້ກໍວົງໄຮໂລ ເພິ່ນວ່າ ພີ່ນ້ອງເອີຍ 10 ຄົນພໍດີເນາະ ຢູ່ໃນບ້ານຫຼັງນີ້. ແລ້ວກໍມີ FC ຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍເນາະ ເພິ່ນຄອມເມັນມາເລື່ອງໜຶ່ງ ແຕ່ລະຄົນນັ້ນຄືບໍ່ແບ່ງໄປເຮືອນບ່າວຊຽງແດ່ ເພິ່ນວ່າ ພີ່ນ້ອງເອີຍເນາະ. ອັນນີ້ດຽວທາງບ່າວຈັນເວົ້າກ່ອນກໍແລ້ວກັນເນາະ ສ່ວນລຸງເຮີມເວົ້ານຳຫຼັງກໍໄດ້. ບ່າວຈັນຄິດວ່ານະ ພີ່ນ້ອງເອີຍເນາະ ເຮືອນຫຼັງນີ້ນີ້ອາດຈະເປັນເຮືອນເຊົ່າຫຼັງແລກເນາະ. ໂດຍ. ແລ້ວກະໝູ່ຄູ່ ພີ່ນ້ອງເອີຍ ແບບວ່າຄຸ້ນເຄີຍເນາະ ແລ້ວກະນອນ ແລ້ວກະແບບວ່າບໍ່ຢາກຍ້າຍບ່ອນວ່າຊັ້ນຊະ. ໂດຍ. ມັນຊິນສະຖານທີ່ເນາະ ຊິນສະຖານທີ່. ວ່າງ່າຍກະມັນຄືຈຸດເລີ່ມຕົ້ນມັນມາຈາກນີ້ນະ ອາຈານ ໝູ່ພວກມາແລ້ວ ເຄີຍຢູ່ນີ້ ເຄີຍພັກເຄີຍເຊົາແລ້ວບັດ ແມ່ນ ອັນນີ້ເນາະ. ທາງບ່າວຊຽງເພິ່ນບັດມາແຫຼະ ເພິ່ນເຫັນບ້ານຫຼັງນັ້ນເນາະ ເພິ່ນກໍເລີຍໄປເຊົາ. ບັດນີ້ພີ່ນ້ອງເອີຍ ແຕ່ໝູ່ກໍເລີຍ ກໍບໍ່ຄ່ອຍມີໃຜຢາກໄປຫັ້ນແຫຼະເນາະ. ໂດຍ. ມັນກໍຢູ່ແບບຊົງໆແດ່ຫັ້ນນະ. ແມ່ນ. ອັນນີ້ມັນຕິດທາງ ກໍໄປຢູ່ພີ່ນ້ອງເອີຍເນາະ ໄປເບິ່ງການປົວລະປັດປັດເຄຍກໍຫຼາຍຮອບຢູ່. ໂດຍ. ແຕ່ວ່າກາງຄ່ຳກາງຄືນນີ້ບໍ່ໄດ້ໄປເນາະ ມີແຕ່ມາຢູ່ນີ້ແຫຼະ ເຄື່ອງຄົວຢູ່ນີ້ເບິດແຫຼະເດ້. ເອີ ມີແຕ່ງກິນເບິດເລີຍເນາະ. ແຕ່ກໍຊິໄປຢູ່ຮອບໜ້າເດີ. ໂດຍ. ຂຶ້ນມາຮອບໜ້າ ໝູ່ຄູ່ແຕ່ລະຄົນ ທາງພໍ່ຄຳສິງ ພີ່ນ້ອງເອີຍ. ໂດຍ. ພໍ່ຄຳສິງເພິ່ນລ້ຽງອີກຄືເກົ່າ. ພໍ່ລ້ຽງເປັດແມ່ນບໍ່? ແມ່ນ. ໂອ້ ໂດຍ. ເພິ່ນກໍຊິຈັດໃຫ້ອີກຄືເກົ່າ ເພິ່ນວ່າຢາກໃຫ້ໄປອົບອຸ່ນຢູ່ເຮືອນບ່າວຊຽງບາດນີ້. ໂອ້ ເປັນ ໃສ່ກາເຟນຳບໍ່ລະລຸງ? ເປັນອັນນັ້ນເດີ. ສູດຂ້ອຍຕ້ອງໃສ່ກາເຟນຳ. ເອີ ມັນກໍຊິບໍ່ຫຼັບບໍ່ນອນຊ້ຳບໍ່ຈັກອັນນີ້. ບໍ່ ມັນເປັນອາຫານ ມັນບໍ່ແມ່ນນີ້ນະ. ຄັນເຮົາໃສ່ກາເຟນີ້ກໍອີ່ຫຍັງກໍຕາມແຕ່ ຊິບໍ່ຕາຕີເບິດຄືນບໍ່? ຄັນວ່າມັນອັນວ່າເຮົາປຸງເຂົ້າໄປແລ້ວມັນກະ ມັນເປັນອາຫານນີ້. ຍົກຕົວຢ່າງຄືເພິ່ນໃສ່ເຫຼົ້າໃສ່ຫຍັງຊີ້ນະ. ເອົາເບິ່ງ ໃຫ້ເພິ່ນເບິ່ງໃກ້ໆກ່ອນພີ່ນ້ອງເອີຍເນາະ FC ນີ້ ນ້ຳແຂງເນາະ. ມີຕູ້ເຢັນແລ້ວກໍເຮົາກໍຕ້ອງຊື້ນ້ຳແຂງ ເພາະວ່າເຮົາກິນນ້ຳໂຄກນ້ຳຫຍັງເດ້ພີ່ນ້ອງເອີຍ. ໂດຍ. ນ້ຳເຢັນໆຕອນທ່ຽງໆເນາະ. ຂ້ອຍກໍນອນຫາຈະຕື່ນນີ້ເດ້ ຫິວເຂົ້າຕື່ນມາແລ້ວກໍໄດ້. ເພາະວ່າໄປຖ່າຍຄລິບແຕ່ເຊົ້າພຸ້ນພີ່ນ້ອງ ມັນອອກໄປບໍ່ໄດ້ ມັນແດດຮ້ອນ. ແມ່ນ ແມ່ນ. ອໍ ຊິເປັນລົມເປັນແລ້ງພີ່ນ້ອງເອີຍເນາະ ລຶກໂພ ໂພດໂພອີ່ຫຼີເນາະ. ດຽວຂໍໄປໃສ່ນ້ຳກ່ອນ. ເອົາ ພີ່ນ້ອງເອີຍເນາະ ກະເວົ້າເຖິງເລື່ອງນ້ຳກ້ອນນ້ຳແຂງ ກະຄິດເຫັນອັນນັ້ນແຫຼະເນາະ ທີ່ປະເທດເຮົາ ທີ່ ສປປ ລາວ ພົບພໍ້ໃນປັດຈຸບັນນີ້ພີ່ນ້ອງເອີຍ ຖືວ່າເປັນເລື່ອງສຸດແປກເນາະ ສຸດແປກ ແລ້ວກະເປັນຄັ້ງແລກໃນປະຫວັດຕິສາດກະແມ່ນໄປຈັກ ຢູ່ລາວເຮົານີ້ຍັງບໍ່ເຄີຍພໍ້ ເຄີຍເຫັນແຕ່ຢູ່ຕ່າງປະເທດເນາະ. ໝາກເຫັບໃຫຍ່ສ່ຳນີ້ພີ່ນ້ອງເອີຍ ສ່ຳກ້ອນນ້ຳແຂງນີ້ເນາະ ສ່ຳກຳປັ້ນວ່າຊັ້ນຊະ ຕົກລົງມາໃສ່ຫຼັງຄານີ້. ດຽວວ່າຈັນຊິຂຶ້ນພາບໃຫ້ເບິ່ງພີ່ນ້ອງເອີຍເນາະ. ໂອ້ຍ ເຮືອນຊານລົດລາງໝຸນໜີຕີຕ້ອຍເນາະ ຢູ່ນະຄອນຫຼວງວຽງຈັນເດີພີ່ນ້ອງເນາະ ຢູ່ເຂດນະຄອນຫຼວງພຸ້ນແຫຼະ ຢູ່ທາງວຽງຈັນເນາະ. ເປັນເວລາ 4 ໂມງບໍ່ພີ່ນ້ອງເອີຍເນາະ 4 ໂມງແລງຂອງວັນທີ 21 ບໍ່ພີ່ນ້ອງເອີຍ. 21 21 22 ນີ້ແຫຼະເນາະ ມື້ວານນີ້. ອໍ ໂທ້ ພີ່ນ້ອງເອີຍເນາະ ມື້ວານມື້ກ່ອນພຸ້ນແຫຼະ ວັນທີ 21 ພຸ້ນແຫຼະ. ຂ່າວມັນມາແຕ່ດົນແລ້ວພີ່ນ້ອງເອີຍເນາະ. ຖືວ່າຍຸກຕໍ່ໄປນີ້ ຄົນນີ້ຊິບໍ່ໃຊ້ກະເບື້ອງບາດນີ້ ພີ່ນ້ອງເອີຍ ກະເບື້ອງນີ້ຊິຂາຍບໍ່ໄດ້ບາດນີ້ ເພາະວ່າເພິ່ນເຫັນໂຕນີ້ເລີຍເດ້ ມັນຕ້ອງມີອີກເນາະ. ໂດຍ. ຖ້າສັງກະສີລູຊິງແບບນີ້ນັ້ນຊິທົນແດ່ ດັງປະລັງປັງປັງ ປະລັງປັງປັງຢູ່ ແຕ່ວ່າບໍ່ລຸ. ໂດຍ. ແຕ່ວ່າຖ້າເປັນກະເບື້ອງຄືເຮືອນ ອັນນ່າ ເຮືອນເຊົ່າເຮົານີ້ ຮຽບຮ້ອຍ ມຸນຫັ້ນນະ ກະເບື້ອງມັນແຕກ ພີ່ນ້ອງເອີຍເນາະ. ຕໍ່ໄປນີ້ກໍອາດຈະເປັນສັງກະສີ ແຕ່ວ່າເພີ່ມຄວາມແຂງ ຄວາມໜາເນາະ ແຜ່ນລູຊິງນີ້ ພີ່ນ້ອງເອີຍ. ອາດຊິມີການແມ່ນວ່າຕະໜັກຂຶ້ນກວ່າເກົ່າບາດນີ້ເນາະ ເພາະວ່າບ້ານເມືອງເຮົາພໍ້ວິກິດແລ້ວ ພີ່ນ້ອງເອີຍເນາະ ພໍ້ໄພທຳມະຊາດວ່າຊັ້ນຊະ. ໄພທຳມະຊາດເກີດຈາກທຳມະຊາດເນາະ ເປັນລ້ວນເລີຍ. ທີ່ວ່າຄົນເຮົານີ້ກະເກີດມາໃຊ້ກຳອີ່ຫຼີ ຄືເພິ່ນເວົ້າແຫຼະເນາະ ເພາະວ່າເຮົາທຳລາຍທຳມະຊາດມາຫຼາຍແລ້ວເນາະ ບໍ່ວ່າຊິເປັນ ຕື່ນຂຶ້ນມານີ້ກໍທຳລາຍໂລດໄດ໋. ໂດຍ ແມ່ນ. ເຈົ້າຄິດເຫັນຫຍັງຕື່ນຂຶ້ນມາທຳລາຍໂລດ. ເຈົ້າເຂົ້າຫ້ອງນ້ຳ. ໂດຍ. ໂອ້ ຂໍໂທດພີ່ນ້ອງເອີຍເນາະ ຖ່າຍຍ່ຽວລົງໄປໃຕ້ດິນເນາະ. ຊຸມື້ນີ້ເພິ່ນເຮັດວິດ ບໍ່ໄດ້ເຮັດວິດ ອັນວ່າບໍ່ໄດ້ເຮັດຫ້ອງນ້ຳອັນນັ້ນ ເຮັດຫ້ອງນ້ຳຊຶມ ເຮັດຫ້ອງນ້ຳຊຶມ ຖ່າຍຫຍັງກັນ ມັນກໍຊຶມລົງໄປແກ່ນໂລກ ທຳລາຍນ້ຳ ທຳລາຍທຳມະຊາດ. ກະຈູດປ່າຖາງດອນ ຈູດຂີ້ເຫຍື້ອເນາະ ຫຼາຍຢ່າງຫຼາຍແນວ. ລົດລາງ ລົດນີ້ແຫຼະ ໃຊ້ນ້ຳມັນຈູດເຜົາ ເຮັດໂລກຮ້ອນ ໂລກກະປ່ຽນໄປ ພີ່ນ້ອງເອີຍເນາະ. ເພິ່ນເອົາຄືນບາດນີ້ ກະ ໂອ້ຍ ພີ່ນ້ອງເອີຍເນາະ ກະເປັນກຳລັງໃຈເດີພີ່ນ້ອງເດີເນາະ. ກ່ອນອື່ນກະຕ້ອງຂໍສະແດງຄວາມເສຍໃຈກັບຄອບຄົວຫຼາຍໆເນາະ ເປັນເກືອບໝູ່ບ້ານ ພີ່ນ້ອງເອີຍເນາະ. ບໍ່ວ່າລົດວ່າລາງ ເຮືອນຊານ ຫັກເປ້ເພເລີຍ ພີ່ນ້ອງເອີຍເນາະ. ກະ ໂອ້ຍ ຂໍໃຫ້ສູ້ໆເນາະ. ເຂົ້າຂອງກະຄືຂອງນອກກາຍ ຄືເພິ່ນເວົ້າແຫຼະເນາະ ບໍ່ຕາຍກະຫາໃໝ່ໄດ້ ແຕ່ວ່າຊີວິດນີ້ສຳຄັນ. ແຕ່ວ່າເມື່ອມັນເກີດມາແລ້ວກະອົດເສຍດາຍບໍ່ໄດ້ເດ້ພີ່ນ້ອງ ເພາະວ່າເຮືອນເຮົານີ້ກວ່າຊິເຮັດມາໄດ້ເນາະ ນ້ຳພັກນ້ຳແຮງເບິດເທົ່າໃດລ້ານ ພີ່ນ້ອງເອີຍ. ສັ່ງບັດມາໃນບໍ່ຮອດຊົ່ວໂມງເນາະ ຫາຍໄປກັບຕາ ພີ່ນ້ອງເອີຍ. ຖືວ່າ ໂອ້ ເນາະ ເອົ້າ ເຮັດຈັ່ງໃດຊະ ພີ່ນ້ອງເອີຍ ມັນເກີດແລ້ວກະຕ້ອງຫາທາງ ໄພທຳມະຊາດ ຫາທາງແກ້ແລ້ວກັນ ພີ່ນ້ອງເນາະ. ເປັນກຳລັງແຮງໃຈເດີພີ່ນ້ອງເດີເນາະ ສູ້ຕໍ່ໄປ ພີ່ນ້ອງທາງວຽງ ພີ່ນ້ອງເອີຍເນາະ. ກະຕອນນີ້ກຳລັງເປັນກະແສເນາະ ເປັນຄວາມຮືຮາຈາກໂຊຊຽວເນາະ ຖືກແຊ ຖືກນຳອອກມາເວົ້າຫຼາຍເນາະ ເພາະວ່າມັນແປກ ບໍ່ເຄີຍພໍ້ ພີ່ນ້ອງເອີຍ. ກະເອົາເນາະ ລຸ້ນວ່າມີແຕ່ພາວະນາບໍ່ໃຫ້ມັນມາທາງເຮົາແລ້ວກັນ ພີ່ນ້ອງເອີຍເນາະ. ເອົາມາເບິ່ງອັນນີ້ຄືກັນ ມື້ນີ້ເວົ້າເລື່ອງອັນນັ້ນໜ້ອຍໆ ແຕ່ເບິ່ງກັນນານໆເນາະ. ທາງລຸງເພິ່ນເຮັດໄກ່ໃຕ້ນ້ຳ ພີ່ນ້ອງເອີຍເນາະ. ເຮັດຈັ່ງໃດບາດນີ້ລຸງເນາະ ໄກ່ໃຕ້ນ້ຳ? ມັນຈະງ່າຍໄດ້. ແນວນີ້ ໂດຍ. ເອົ້າ ມັນ ນ້ຳ ມັນຢູ່ເທິງຊີ້ວ່າ ເອົ້າ ມັນຊິລົງໄປໄດ້ໃດອັນນີ້? ລົງ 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 ອາຈານ. ໂອ້ ຂ້ອຍກໍເລີ່ມສົນໃຈແລ້ວບາດນີ້ ພີ່ນ້ອງເອີຍເນາະ. ໄດ້ຍິນແຕ່ວ່າໄກ່ໃຕ້ນ້ຳ ໃຕ້ນ້ຳ ແຕ່ວ່າບໍ່ເຄີຍໄດ້ເບິ່ງຈັກເທື່ອ. ໂອ້ ອັນນີ້ ກະຊາບເປັນຫຍັງລູກນີ້? ກະຊາບມາເບິ່ງ. ອັນຈົບສູດມາແຕ່ທາງໃດອັນນີ້? ເບິ່ງຊິ ໂອ້ ນີ້ ຕົວນີ້ໄດ້ຢູ່. ສູດຢູ່ ນ້ຳມັນຢູ່ເທິງ. ໂດຍ. ມັນຊິຊຶມລົງໄດ້ແນວໃດ? ເອົ້າ ມັນອາຍຄວາມຮ້ອນເດ້ ອາຍຄວາມຮ້ອນ ແບບວ່າມັນປະທະຂຶ້ນມາແລ້ວ ມັນ ປະທະຂຶ້ນມາແລ້ວມັນເຈີນ້ຳອັນນີ້ແລ້ວມັນທ້ອນລົງໄປ. ແມ່ນໆໆ. ໂອ້ ຟີຊິກ ອັນວ່າ ອັນລະບົບຟີຊິກສາດກໍບໍ່ປານອັນນີ້ ພີ່ນ້ອງເອີຍ. ບໍ່ໄດ້ຕາຍໂຕເດ້ວ່າຊັ້ນເນາະ. ມັນເວົ້າງ່າຍ ການທຳອາຫານນີ້ມັນບໍ່ໄດ້ມີສູດຕາຍໂຕເດ້ ພີ່ນ້ອງເອີຍ. ເວົ້າງ່າຍວ່າ ແຊບ ມື້ນີ້ບໍ່ແຊບຕິ. ມັນຢູ່ນຳແປ້ງນົວ ຢູ່ນຳຄົນເຮັດເຮົານີ້ແຫຼະ ມືໜັກມືເບົາ. ເນາະ ອັນນີ້ໃຜໄດ້ເປັນຄົນຄິດຄົ້ນສູດນີ້ເນາະ ພີ່ນ້ອງເນາະ? ສ່ວນຫຼາຍເຫັນຢູ່ຝັ່ງໄທເນາະ ປະເທດເນາະ. ແມ່ນໆໆ. ຝັ່ງໄທເພິ່ນມັກເຮັດພວກອົບ ໄກ່ອົບຟາງເນາະ ໄກ່ອົບປິດ ໂດຍ ໄກ່ລອຍນ້ຳ ໄກ່ ໃຕ້ນ້ຳ ໃຕ້ນ້ຳ ພີ່ນ້ອງເອີຍເນາະ. ໄກ່ລອຍນ້ຳນີ້ກໍຍັງບໍ່ເຄີຍເຫັນເທື່ອນະ ໄກ່ລອຍນ້ຳນີ້. ເຄີຍຢູ່. ບໍ່? ໄກ່ລອຍນ້ຳ ເຮົາໂຍນລົງ ມັນກໍລອຍແລ້ວແຫຼະໄກ່. ລຸກມາຢູ່ບໍ່? ໂອ້ ອັນນີ້ເຮົາໃຊ້ອາຍຮ້ອນ ມັນກະທ້ອນຂຶ້ນມາ. ໂດຍ ໂດຍ ໂດຍ. ແລ້ວມັນກໍກະທ້ອນຄວາມຮ້ອນກັບລົງໄປ ແມ່ນໆໆ ເຮັດໃຫ້ໄກ່ສຸກ. ໂດຍ. ເອີ້ນໄກ່ໃຕ້ນ້ຳ. ໄກ່ໃຕ້ນ້ຳ. ໂອ້. ອັນນັ້ນ ຜູ້ເຮົາກໍບໍ່ຍາກເລີຍດອກວ່າມັນຊິເປື່ອຍເວລາໃດ. ໂອ້ ພີ່ນ້ອງເອີຍເນາະ ເກີດຈາກທ້ອງພໍ່ທ້ອງແມ່ຂ້ອຍກໍບໍ່ເຄີຍເຫັນຈັກເທື່ອ ພີ່ນ້ອງເອີຍ. ມີໄຂ່ລອຍອີກບາດນີ້. ໄຂ່ນີ້ຄືວ່າເຮົາ ຕົ້ມກິນ ເອົາໃສ່ເພື່ອວ່າໄກ່ມັນຊິເປື່ອຍປະມານໃດຫັ້ນນະ ອາຈານ. ອໍ ເຮົາຕ້ອງເບິ່ງໄກ່ມັນສຸກ. ເບິ່ງໄຂ່ມັນ. ໄຂ່ມັນສຸກ. ແມ່ນ. ຖ້າມັນສຸກໜ້ອຍກໍສະແດງວ່າໄກ່ຍັງບໍ່ສຸກ. ຍັງບໍ່ເປື່ອຍ ສຸກ ຍັງບໍ່ເປື່ອຍ. ໄກ່ເຮົາຕົ້ມແລ້ວນີ້ກະ ມັນກະຊິເປື່ອຍນະ. ທີ່ຈິງກະກະເວລາເອົາກໍໄດ້ຢູ່ດອກ ຄັນວ່າເຮົານັ້ນນະ. ແຕ່ວ່າເຫັນເຂົາເຈົ້າເຮັດແລ້ວ ເຂົາເຈົ້າຊິເອົາໄຂ່ໃສ່ເທິງມັນຊີ້ນະ. ໂອ້ ໄຂ່ສຸກແລ້ວ ເປື່ອຍແລ້ວ. ແຕ່ວ່າບອກເພິ່ນບໍ່ໄດ້ໃຫ້ມັນຟິວເດ້. ໂອ້. ແຕ່ເຮົານີ້ຟິວກໍໜ້າຈະໄດ້ຢູ່ດອກມັ້ງ. ອັນນີ້ເຮົາເຮັດຟິວອັນນີ້ເນາະ. ປົກກະຕິນະ ມັນບໍ່ໄດ້ຟິວວ່າເພິ່ນເຮັດນະ. ໂດຍ ເພິ່ນຊິເອົາກະດາດທິຊຊູ ຫຼືວ່າຫຍັງກໍໄດ້. ໂອ້ ໄດ້ຢູ່ເນາະ ໃຫ້ມັນຟິວແດ່. ໂດຍ. ຫອມມັນອອກມາແດ່. ໂອ້ ພີ່ນ້ອງເອີຍເນາະ. ສູດຂ້ອຍໃສ່ກາເຟໄດ້ບໍ່ຈານ ໄດ້ສູດຂ້ອຍ ເນາະ. ເມື່ອກີ້ນີ້ໃສ່ກາເຟນຳ ບໍ່ໄດ້ຫຼັບໄດ້ນອນດອກມື້ແລງ ພີ່ນ້ອງເອີຍ. ໂອ້ຍ ຊອງດຽວໜຶ່ງກະເນາະ. ໂຢ ກາເຟ. ໃສ່ກາເຟໄປໃສ່ຕອນແລງ. ກິນຕອນແລງຊ້ຳ. ເອີ ເຈົ້າເພິ່ນບາດນີ້. ທີມງານກໍໄປອັນນີ້ເດີ ທີມງານໄປອັນວ່າຫາປາ. ເນາະ ເພິ່ນຊິມີປູປາມາຕ້ອນຢູ່ບໍ່ເນາະ ລຸ້ນເບິ່ງ. ຢູ່ ຢູ່ ເອົາມາໃຫ້ກິນເດີວ່າ. ຄ່ອຍໆເດ້ ດຶງອອກດຶງເຂົ້າຫັ້ນ ຂ້ອຍຢ້ານເປັນໄກ່ລອຍເຕົາໄດ໋ ຂ້ອຍວ່າ ບໍ່ແມ່ນໄດ້ໄກ່ລອຍນ້ຳມັນໄດ໋ພີ່ນ້ອງເນາະ. ບຸ້ມລົງຫັ້ນ ໂອ້ຍ ເນາະ ມັນບໍ່ແມ່ນໄກ່ໃຕ້ນ້ຳຊະແລ້ວ ມັນເປັນໄກ່ໃຕ້ເຕົາຊະເນາະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສຽງຈັກຕັດອັນຫຍ້າເດີທາງນັ້ນເນາະ. ເອົາ ກະເບິ່ງຂັ້ນຕອນການທຳໄກ່ໃຕ້ນ້ຳ ພີ່ນ້ອງເອີຍເນາະ. ເປັນສູດຂອງລຸງເຮີມມື້ນີ້. ມື້ຄືນນີ້ຍາດກັນກິນສູດຂອງບ່າວຍາວເນາະ ກະແຊບພີ່ນ້ອງເອີຍ. ກະເປັນເມນູທີ່ຫາກິນໄດ້ງ່າຍ ນຳບ້ານເມືອງເຮົາມີໄກ່ ແລ້ວກະເຮັດກິນເນາະ ພີ່ນ້ອງເອີຍ. ກະ ເອົ້າ ຄລິບນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງເນາະ ມີແຕ່ມາລົມເລື່ອງອັນວ່າໄພພິບັດເນາະ ໄພທຳມະຊາດເນາະ ທີ່ມັນເກີດຂຶ້ນກັບປະເທດເຮົາ ພີ່ນ້ອງເອີຍ. ເຮົາເປັນຄົນລາວເນາະ ໜຶ່ງໃນຄົນລາວ ກະຮູ້ຂ່າວໆແບບຊີ້ ແລ້ວກະເຮົາກະຕົກໃຈ ພີ່ນ້ອງເອີຍເນາະ. ກະໃຫ້ກຳລັງໃຈຜູ້ທີ່ເຄາະຮ້າຍ ເຮືອນຊານບ້ານຊ່ອງເນາະ ຍາດພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ກະຂໍໃຫ້ພົ້ນຜ່ານວິກິດນີ້ໄປເນາະ. ຊ່ອຍກັນເອງນັ້ນແຫຼະພີ່ນ້ອງເອີຍ ບ້ານເຮົາເນາະ. ໄປຊະເນາະພີ່ນ້ອງເນາະ ຂໍຕົວກ່ອນ ຄລິບນີ້ເຈີກັນອີກຕອນກິນແລ້ວກັນພີ່ນ້ອງເອີຍເນາະ. ຕອນກິນພຸ້ນແຫຼະ ບາດນີ້ຈັ່ງວ່າກັນໃໝ່ເນາະ. ຕອນ ເພິ່ນປ່ຽນແລ້ວພີ່ນ້ອງ ປ່ຽນໂຊກປ່ຽນສາກແລ້ວເນາະ ສາກປະຈຳ. ບໍ່ ຄັນຕຳບັກພິກອັນນັ້ນກໍຂ້ອຍກໍເອົາສາກຕົວນີ້ຢູ່ ແຕ່ເພາະວ່າມັນກະເດັນເດ້ຕົວນັ້ນ. ມັນກະເດັນ. ເອົາເນາະ ເອົາ ໂອເຄຊັ້ນລຸງເນາະ ເຈີກັນໃໝ່ ເຈີກັນໃໝ່. ຂອບມຸກຂອບໃຈຫຼາຍໆທີ່ອັນວ່າຖ່າຍທອດວິຊາໃຫ້ເບິ່ງພີ່ນ້ອງເອີຍເນາະ. ຄັນວ່າຂ້ອຍເຮັດໃຫ້ເບິ່ງຊິຈຳໄດ້ບໍ່? ກໍພໍໄດ້ຢູ່ ພໍໄດ້ຢູ່. ຈຳໄດ້ຢູ່ ເຈົ້າເອົາໃຈໃສ່ຢູ່ໄດ້. ເຮັດກັບເຂົ້າ ເພາະວ່າ ໜຶ່ງ ຂ່າ ສອງ ຕະໄຄ ສາມ ຫົວຫອມ ສີ່ ຜັກກະທຽມເນາະ ຫ້າ ໝາກພິກ ພີ່ນ້ອງເອີຍ. ຫົກ ກະໃບມະກູດເນາະ ເຈັດ ແປ້ງນົວ ແປດ ເກືອ ເກົ້າ ມັນຫອຍ 10 ນ້ຳປູນ້ຳປາ 11 ປົກກະຕິ ປົກກະຕິເນາະ ແນວມັນແຊບວ່າຊັ້ນຊະ. ໃຜຢາກໃສ່ກໍໄດ້ ບໍ່ໃສ່ກໍໄດ້ ກາເຟນະ. ແຕ່ວ່າສູດຂ້ອຍ ຂ້ອຍຈະໃສ່ ຂ້ອຍຈະໃສ່ກາເຟ. ມັນກໍຍັງໃສ່ ສຽງບໍ່ແມ່ນວ່າສຽງຄົນເມົາເດ້ພີ່ນ້ອງເອີຍ ສຽງຄົນບໍ່ສະບາຍ ສຽງແຫບເນາະ. ແຕ່ວ່າໃສ່ກາເຟແລ້ວລົດຊາດມັນຊິກົມກ່ອມເນາະອາຈານ ມັນຈະໄດ້ແບບວ່າລົດຊາດມັນທຸກຢ່າງມັນເຂົ້າກັນ. ເອົາ ຊະພີ່ນ້ອງ ກໍບໍ່ເວົ້າຫຼາຍ ແຍກກັນຫ່າງເນາະ. ໂດຍ ຊິລ່ຳລາພ້ອມກັບຜົນງານເພງນີ້ພີ່ນ້ອງເອີຍ. ລາກ່ອນ ງາມງອນ ຢ່າເພິ່ງນ້ອຍໃຈ ສາວ ໂອ້ຍ ພີ່ນ້ອງເອີຍ ຕາຍລະເນາະ ສຽງບໍ່ໄດ້ແລ້ວ ສຽງນີ້ ໄປລະ ສາວວັດລົງ ດອກໄມ້.